ກັນມາກິນເຝີ. ສະບາຍດີ. ເຊີນດ້ານໃນເລີຍເຈົ້າ. ມາກິນເຝີຊຽງຂວາງບໍ? ໂອ້ ເຜັດ ຈຳບັກເຜັດ ເຜັດ ຖ້ວຍຈົນແດງ ອັນນີ້ກໍແດງ ອັນນີ້ໂອເຄຢູ່ ອັນນີ້ ກ້ຽງ ກ້ຽງ ສະແດງວ່າແຊບເນາະ. ແຊບ ແຊບ ກ້ຽງແຊບ. ອັນນີ້ບໍ່ແມ່ນໝ່ອງນອນແລ້ວນີ້ນະ. ອອກໄປເດີ ລະວັງເດີ. ອັນນີ້ຕະຫຼາດດົງຄຳຊ້າງເນາະ. ບໍ່ແມ່ນ. ບໍ່ແມ່ນຫວາ? ຕະຫຼາດປາກຊັນ. ຕະຫຼາດປາກຊັນ. ຫຼົງທີບຫຼົງແດນ. ຢູ່ປາກຊັນ ຕະຫຼາດແມ່ເຖົ້າເຄີຍມາຂາຍຢູ່ນີ້. ນີ້ແມ່ເຖົ້ານັ່ງຕະຫຼາດ. ໂອ້ ລົດຫຼາຍ. ໂອ້ ລົດຫຼາຍເວີຍ. ເນາະ ນີ້ຄິວລົດເມຢູ່ຕະຫຼາດປາກຊັນ. ຕົວນັ້ນຈະເປັນຕະຫຼາດ. ອັນນັ້ນກໍແມ່ນບໍ່ຫັ້ນນະ ໂຕໃຫຍ່ໆນັ້ນ? ໂຕນັ້ນຕະຫຼາດໃໝ່. ໃສແມ່ເຖົ້າເພິ່ນເຄີຍຂາຍໝ່ອງໃດ? ເພິ່ນນັ່ງໝ່ອງໃດ? ຟາກພຸ້ນຫວາ? ອັນນີ້ໃໝ່ເບິດເນາະ. ຫຼາຍຄົນອາດຈະເຫັນແລ້ວເນາະ ອັນນາ ຕະຫຼາດໂຕນີ້ ຖ້າຜູ້ໃດຢາກມາ ມັນກະກວ້າງເຕີບ ຕະຫຼາດໃຫຍ່ຢູ່ປາກຊັນ. ຕະຫຼາດປາກຊັນ. ແມ່ຄ້າພໍ່ຄ້າກໍຫຼາຍ. ອັນຫຍັງກໍຈູບີ? ບັນຍາກາດຕະຫຼາດປາກຊັນຄືຊິປະມານນີ້. ເຫັນປະກາດ ບໍ່ໄດ້ເຫັນດົນ. ເອົາ ມີບ່ອນຕີນບໍ່ດຽວນີ້. ປາບໍ່ກິນຫຍັງ. ໂຕໃຫຍ່ເນາະ. ປາກ້ອຍບໍ່? ປາໂຈ້ ປາກ້າ. ອັນນີ້ປາກ້າ ປາຫຍັງ? ປາກ້າ ໄຂ່ເຕັມທ້ອງນະ. ປານ້ຳຂອງຫວາ? ເອີ ປານ້ຳຂອງ. ປາຂາວນີ້ເດ ຂາຍຍັງໄງ? ໂລ 150,000 ໂລ 200,000. ຖາມເບິ່ງ ຮັບແລ້ວບໍ່? ໜ້າຊິມີ. ຜັກງາມໆ. ນີ້ປາ ຜູ້ໃດຊື້ເນາະ ຄົວໃຫ້ພ້ອມ. ນາ ປາດຸກອຸຍບໍ່ ເປັນປາດຸກນາ. ເຮົາຊື້ຢູ່ອາເມລິກາ ເຮົາຕ້ອງໄດ້ຄົວເອງ ຊື້ເອງ ໄປຄົວເອງ. ຊິວາງຂາຍໄປຊິ. ແມ່ຄ້ານີ້ຄົວເກັ່ງ ຄົວໄວເດ້. ປາແຫ້ງ ປາບັກອ້າຍມັກຢູ່ເດ້ ປາຕາກ ປາຕາກ ນີ້ຕົວນ້ອຍໆ. ເອົາມາແຕ່ໃສນີ້ ປາດຸກນີ້? ໂອ້ ດູດໜອງ ດູດໜອງເອົາມາຂາຍເນາະ. ເອີ ດາວເບິ່ງ ເບິ່ງບົວລາຍເດ້ ມີຢູ່ໄດ້ບໍ່ນະ? ແສນເທົ່າໃດ? ເຮົາຫຼາຍປານໃດ? ເອົາໂລໜຶ່ງ ໂລໜຶ່ງເຮົາຫຼາຍຄົນ ຈັ່ງຊິພໍກິນ. 120,000 ບໍ່ 130,000 ໄປດິ ເຫຼືອເທົ່ານີ້ໄປຊື້ນ້ຳອ້ອຍ. ຜັກບົ້ງ ແຊບ ແຊບ. ຄົນບໍ່ຖືກຕັງ ຖືກເຄິ່ງໜຶ່ງ ບໍ່ຖືກເຄິ່ງໜຶ່ງ. ໂອ້ ຜູ້ພານ້ອງເຂີຍມາເລາະຕະຫຼາດ ມາແຕ່ວຽງ ມາແຕ່ເລີຍ 30 ເພື່ອຊິກິນເອົາເລີຍ. ຄົນຮູ້ກັນ ມານັ່ງຂາຍເຄື່ອງຢູ່ຕະຫຼາດກ່ອນ ເລີກແມ່ນ ເລີກໄວຕາຍ 3 ໂມງບໍ່ໄດ້ວຸ່ນວາຍ 5 ໂມງຈັ່ງອອກໄດ້ 5 ໄປປາມາ ອີກກະສຸນໄປລັດບາດກິນ. ປູຫຍັງນີ້? ປູນາຫວາ? ແມ່ນ ນ້ອງເຂີຍມາແຕ່ເມກາ ກໍມັນເລາະ. ຂາຍແນວໃດລະນີ້? 30 ປູນາ. ຕະຫຼາດໝາຍແດງ ເມືອເລີຍ ຢາກບໍ່? ຕຳບໍ່? ຕຳແຈ່ວປູບໍ່? ຢາກບໍ່? ກິນ ຊື້ຊ່ອຍເພິ່ນໄໝ? ຊື້ຊ່ອຍໜຶ່ງ ເອົາ ມັນໆ ໂຕໂລເຮີ 30 ໂຕໂລໃຫຍ່ບໍ່ນີ້? ເພັດ ເອື້ອຍ ກຸຫຼາບ ໜ້າກັນ ຄົນຮູ້ກັນ ນ້ອງສາວ ຜູ້ຜົວຢູ່ວຽງ ຜູ້ຢູ່ນຳໄອ້ນັ້ນ ຢູ່ນຳໄອ້ນັ້ນ ໄອ້ໂຈ້ ໂຈ້ຈື່ ໂຈ້ຈື່ວ່າໂຈ້ສະໝີເດ້ນີ້ ນີ້ນ້ອຍກໍໄປຈັກປີລະ. ໂອ້ ເອົາສອງໄມ້ ເອົາ 50 ພັນ ເອົາມາ ເອົາ 50 ພັນ ເອົາມາ ມັນຊິພໍກິນສ່ຳນີ້ນະ. ແຕ່ກີ້ຢູ່ວຽງຫວາ? ຮຽນຢູ່ນຳກັບເອື້ອຍແນັດ ຢູ່ນຳກັນກັບເອື້ອຍແນັດ ຢູ່ເຮືອນຫ້ອງແຖວ ໄປຮຽນຢູ່ເຮືອນໄອ້ໂຈ້. ຮະ? ຢູ່ນຳໄອ້ໂຈ້ ນ້ອງແອນຍັງນ້ອຍນີ້ ເຂົາຍັງນ້ອຍຢູ່ຕອນໄປຮຽນ. ຈົກຕື່ມ. ບໍ່ ເອົາໄວ້ ເອົາໄວ້ຊື້ນ້ຳອ້ອຍ. ແມ່ຢູ່ ແມ່ເຮືອນບ້ານໄຮ່ນີ້ຫວາ? ໄປກິນເຂົ້າ ເຮືອນບ້ານໄຮ່. ເອົາອີ່ແມ່ມາສົ່ງ ອີ່ແມ່ມາແຕ່ເມກາ ໄປຢາມເພິ່ນ ເພິ່ນມາສົ່ງເລີຍວ່າ. ເອົາກັບສາວດາວເວົ້າ. ນ້ອງດາວ ຜົວນ້ອງດາວ. ໂອ້ຍ ຕ່າງປະເທດຕິ ດາວບໍ່ໄດ້ມານຳ. ດາວຢູ່ ດາວຂາລູກນ້ອຍເດ້ ສອງຄົນເດ້ ລູກສອງເລີຍ. ຂອບໃຈເອີຍ ໂອ້ ບໍ່ເຫັນຄືເປັນບໍ່ຈື່. ເອົາເລີຍໄໝ? ຂອບໃຈ ຂອບໃຈ ຂອບໃຈກັນເດີ. ຂອບໃຈ. ເອົາເທົ່າໃດລະໄກ່ຫັ້ນ? ປາໃດ? ໂອ້ ແມ່ງປິດເບິດແລ້ວວະນີ້ ເລີ່ມຊິປິດແລ້ວບໍ່? ໝົດແລ້ວ. ຂາຍແຕ່ເຊົ້າພຸ້ນເນາະ. ຈັກໂມງ? 4 ໂມງ 4 ໂມງເຊົ້າພຸ້ນນະ. ໂອ້ ພໍດີໄດ້ຊີ້ນສົດໆນີ້ ຕ້ອງລຸກແຕ່ເຊົ້າ. ແຕ່ເຊົ້າກໍໄດ້. ວ່າເຊົ້າເທົ່າໃດແຮ່ງສົດເນາະ. ຕົວນີ້ຈະເປັນໂຊນໝາກໄມ້. ຈອກເທົ່າໃດ? ເທົ່າໃດເກາະ? 20 ພັນ. ເອົາຈອກໜຶ່ງ ບໍ່ມີໃຜເອົາຕິ? ນີ້ຂອບໃຈ. ອ້າວ ລາວປັ່ນໄວ້ຮຽບຮ້ອຍແລ້ວ. ມີຂາຍປີ້ງ ປີ້ງເອັນກໍມີ. ໄມ້ເທົ່າໃດນີ້? 5,000 ກີບ. 5,000 ກີບ. ໃຜຢາກບໍ່? ບໍ່. ກິນ ຈົນທ້ອງຊິແຕກເນາະ ສອງມື້ຕິດບໍ່ຈູບີ? ເອີ ກັບບາດນີ້ ເອົາ ເຫັນແນວມັກອີກແລ້ວ. ຂາຍເທົ່າໃດນີ້? ອັນ 10 ພັນ. 10 ພັນ. ຫໍ່ດົນແລ້ວບໍ່ນີ້ນະ? ຫໍ່ໃໝ່ໆ. ຫໍ່ໃໝ່ໆເນາະ ໂອເຄ. ໃຜຢາກນຳບໍ່? ຍັງອີ່ມຢູ່. ມື້ໃດມີເທົ່າໃດ? ຫໍ່ 10 ພັນ ຍັງມີ 20 ພັນ. ເອົາສອງອັນ. ເອີ ບໍ່ມີໃຜກິນນຳ ຄິດວ່າເອົາແຕ່ອັນດຽວ. ແມ່ເຖົ້າກິນບໍ່? ໂອເຄ ເຫຼືອສີ່ ເຫຼືອ 4 ພັນ. 4 ພັນ ຊື້ຫຍັງໄດ້ນີ້? ຊື້ຫຍັງໄດ້ນີ້ 4 ພັນນີ້? ຢ່າງປີລົດອອກ. ອັນນີ້ເດ້ເນາະ. ສາມອັນ 10. ອັນໜຶ່ງເທົ່າໃດ? 10 ພັນສາມອັນ. 10 ພັນສາມອັນ. ມີ 4 ພັນນີ້ໄດ້ຈັກອັນ? ເອົາໄປຊີມ. ເອີ ໃຈ. ເອົາໂຕນັ້ນແມ່ລູກ ຂອງເພິ່ນອັນນີ້ນະ. ຂາຍແນວໃດນະ? ເປັນໂລບໍ່? ເປັນໂລ ໂລ 80. ໂລ 80. ຜະລິດໄດ້ແລ້ວ. ເອີ ພໍດີເລີຍເນາະ ກັບສາລີເນາະ. ໄປ ໄປ ຈ້າ ຈ້າເດີ. ແລ້ວອັນນີ້ຂົວຂ້າມອີ່ຫຍັງ ນ້ຳຊັນເນາະນີ້ ຂ້າມນ້ຳຊັນລົງຖະໜົນ 13 ລົງໄປໃຕ້. ທາງຫຼັງນີ້ກໍເປັນຕະຫຼາດນີ້ ແລ້ວເບື້ອງຊ້າຍມືຈະເປັນ ແມ່ນອີ່ຫຍັງ ປາກຊັນໂຮເທວ. ເຮົາກໍໄປທາງໜ້າໜ້ອຍໜຶ່ງ ແລ້ວກໍລ້ຽວຊ້າຍທາງໜ້າເຂົ້າບ້ານ. ອັນນີ້ສະພາບປາກຊັນ ຖະໜົນ 13 ຂາຍລົດຈັກຫຼາຍ. ປາກຊັນກໍລົດເລີ່ມຫຼາຍແລ້ວເນາະ. ແມ່ນ ຕອນແລງລົດເລີ່ມມາລະ ເນາະ. ອັນນີ້ຖະໜົນ 13 ລ້ຽວຊ້າຍເຂົ້າໄປນີ້ ຢູ່ໃກ້ອັນນັ້ນນ້ຳຊັນ. ອັນນີ້ເສັ້ນໄປ ເສັ້ນອັນທາງເຂົ້າໄປບ້ານ. ໄປເບິ່ງໂຮງຮຽນເຮົາ. ຮຽນຕົວໃດເຮົາຍັງບໍ່ຮູ້. ໂຮງຮຽນນາງພູລີນີ້ແຫຼະ. ໂຮງຮຽນນີ້ ໂຮງຮຽນເດັກນ້ອຍເນາະ. ມັດທະຍົມ ຈັກປີຫາຈັກປີ? ມ.1 ຫາ ມ.7. ມ.1 ຫາ 7 ເນາະ. ນາງພູລີເມືອດົນແລ້ວບໍ່ໄດ້ອັນນັ້ນ. ໂຮງຮຽນເກົ່າເຮົານີ້ ບໍ່ມີຜູ້ໃດຖາງຫຍ້າເນາະ. ແຕ່ກີ້ຄືວ່າເປັນເດີ່ນເປັນແປນ. ແມ່ນ ແຕ່ກີ້ເປັນແປນແລ້ວ. ເຂົາບໍ່ທັນໄດ້ຖາງທີ່ນະ ຮຽນເຂົາຖາງແຕ່ລະທິດແຕ່ລະທິດນີ້. ໂອ້ ອັນນີ້ມັນບໍ່ແມ່ນແຕ່ລະທິດແລ້ວ ມັນຫຼາຍເດືອນແລ້ວນະ. ເອີ ມັນປ່ຽນແປງໄປຫຼາຍ ປ່ຽນແປງຫຼາຍເຕີບເນາະ ເພັດເນາະ. ນີ້ກໍປູກກໍມີ ນີ້ຂາຍ ອັນນີ້ຫ້ອງເຄີຍຮຽນ ຂາຍເຄື່ອງ ຂາຍເຄື່ອງ ເຂົາມາຮຽນ ມາຂາຍທາງນີ້ ຂາຍນັກຮຽນຫັ້ນເນາະ. ຂາຍນັກຮຽນ. ອັນນີ້ຕຶກຫ້ອງການນີ້ແຫຼະ. ເອົ້າ ອັນນີ້ແມ່ນອີ່ຫຍັງ ເຮັດໃໝ່ວະນີ້ເພັດ? ແມ່ນ ຕຶກໃໝ່ຕົວນີ້ ສະໂມສອນ ອັນນີ້ຫ້ອງການນີ້ນະ ທາງໜ້ານີ້ ທາງໜ້າ ກໍເຮັດໃໝ່ຫຼາຍເຕີບ ແລ້ວ ຂີ່ໄປທາງຫຼັງ ໄປເບິ່ງເດີ່ນບານພຸ້ນກໍໄດ້. ນີ້ ຕົວນີ້ຕຶກໃໝ່ຕົວນີ້ ຕອນນັ້ນບໍ່ມີ ບໍ່ມີ ຕອນນັ້ນບໍ່ມີໂຮງຮຽນ ມສ ສີທັນ. ໂອ້ ໄດ້ເຂົ້າມາທິດ ໃຫຍ່ເນາະ ໃຫຍ່ເຕີບ. ລ້ຽວຂວາເຂົ້າໄປເດີ່ນບານຫັ້ນ. ອັນນີ້ເປັນຫ້ອງຮຽນຕ່າງໆເນາະ. ອັນນີ້ຕະກີ້ຈະເປັນໂຮງຮຽນບຳລຸງເນາະເພິ່ນເນາະ ກາຍເປັນໂຮງຮຽນອັນນັ້ນເບິດ. ດຽວຂີ່ເຂົ້າໄປນຳລົດດຳຫັ້ນນະ. ບໍ່ ອັນນີ້ແມ່ນຫຍັງ? ໂອ້ ມີຫໍສະໝຸດອີກ ພັດທະນາ. ຈອດຍ່າງໄປເບິ່ງເດີ່ນບານຫັ້ນ ຄັນຢາກ ເດີ່ນບານກໍຄືວ່າຮົກ ເດີ່ນບານຄືຮົກແທ້. ຂີ່ກາຍໄປກໍໄດ້ ບໍ່ທັນລົງ. ເອີ ແອເຢັນແລ້ວເດ້ ມັນໂອໂຕ້ ເຮົາຄື ຮຽນຕີບານ. ໂອ້ ປ່ຽນແປງຫຼາຍເຕີບຈົນບໍ່ຈື່. ອັນນັ້ນກໍເຮັດໃໝ່ເດ້ເນາະ ແຄມນ້ຳຊັນ. ໂອ້ ເດີ່ນເຕະບານຝັ່ງນັ້ນພຸ້ນ. ໄປເບິ່ງນຳແຄມນ້ຳຊັນແດ່. ຕົວນີ້ເດີ່ນລາລາເນາະ ບໍ່ແມ່ນເດີ່ນເຕະບານຕົວນີ້. ເດີ່ນລາລາ ນຶກວ່າເດີ່ນເຕະບານ ພຸ້ນເດີ່ນເຕະບານຢູ່ທາງຫຼັງພີ້. ກໍເດີ່ນບ່ອນເຮົາເຮັດນານພັກ. ແມ່ນຫວາ? ອັນນັ້ນເຮັດໃໝ່ເນາະ ຕຶກນັ້ນເນາະ. ແມ່ນ ຕົວນັ້ນເຮັດໃໝ່. ໂອເຄເນາະ ຂອບໃຈຫຼາຍໆຄົນທີ່ເບິ່ງຈົນເຖິງທ້າຍຄລິບຕົວນີ້ເນາະ ແລະຈະມີຫຼາຍຄລິບຫຼາຍຕອນທີ່ວ່າມາຖ່າຍແຖວປາກຊັນນີ້ໃຫ້ພີ່ນ້ອງເບິ່ງ ແລ້ວກໍຄອຍຕິດຕາມກັນຕໍ່ໄປເດີ. ບໍ່ກັດໝາກເຜັດນຳວ່າແມ່? ເອົາເບິດໜ່ວຍຕິ? ໂອ້ ມັນກໍເຜັດແລ້ວເວີຍ. ເອົາແຕ່ ຕຳກະປູ ກິນໃຫ້ໝົດທັງນ້ຳທັງຕົ້ນ ບໍ່ໃຫ້ເຫຼືອຫຍັງເດີ. ແຊບບໍ່? ໄອ້ໂຈ້ໄປໃສແຫຼະ? ແມ່ເຖົ້າວ່າແຊບວ່າຊັ້ນເດ.